ຄລິບນີ້ຊິເອົາມາເຕືອນເນາະ ສຳລັບຜູ້ຍິງຫຼາຍໆຄົນເນາະ ກໍຄືບຸກຄົນນີ້ ບຸກຄົນທີ່ອັນຕະລາຍທີ່ສຸດເນາະ. ບຸກຄົນອັນຕະລາຍແບບໃດ? ດຽວຊິເວົ້າສູ່ຟັງເນາະ. ບຸກຄົນນີ້ຄ່ອນຂ້າງຈະຂົ່ມຂູ່ທາງດ້ານເພດແມ່ ຫຼືໂດຍສະເພາະຜູ້ຍິງເນາະ ທີ່ລົງໄປເປັນເຫຍື່ອ. ຂ້ອຍວ່າຫຼາຍຄົນທີ່ເປັນເຫຍື່ອໝໍນີ້ນະເດີ ບຸກຄົນອັນຕະລາຍອັນນີ້ເນາະ ຕ່າງປະເທດນີ້ນະ. ຖ້າມັນແອັດເປັນເພື່ອນຜູ້ໃດຫັ້ນນະ ໃຫ້ບລັອກຖິ້ມໂລດເດີ. ບຸກຄົນອັນຕະລາຍທີ່ສຸດແລ້ວນີ້ ຈາກຕ່າງປະເທດດອກຜູ້ນີ້ເນາະ. ມັນຄ່ອນຂ້າງຈະຂົ່ມຂູ່ເພດແມ່ຫຼາຍທີ່ສຸດເນາະ. ກໍຄືຜູ້ໃດແອັດເປັນເພື່ອນມັນແລ້ວ ໂດຍສະເພາະຜູ້ຍິງເດີ ມັກລົມແບບຢາກໄດ້ເງິນໄດ້ຄຳເຂົານະເນາະ ມັກຫຼົງເງິນຫຼົງຄຳ. ຄົນຕ່າງປະເທດເຂົາມີເງິນເດ້ເນາະ ຄິດວ່າເຂົາມີເງິນນະເນາະ ຢ່າໄປຫຼົງເຊື່ອ. ຖ້າມັນແອັດໄປເຫັນຜູ້ໃດລະ ບລັອກມັນໂລດ ບຸກຄົນນີ້ເດີ. ຊິບອກໃຫ້ ຖ້າເວລາມັນລົມໄປຫາ ລົມ ໂທລົມຜູ້ໃດນະ ຜູ້ໃດລົງໄປລົມນຳມັນຫັ້ນນະ ເປັນເຫຍື່ອມັນຫັ້ນແຫຼະ ຫວັງຈະໄດ້ເງິນນຳມັນຫັ້ນແຫຼະ ມັນຈະແຄັບເປັນວິດີໂອເລີຍເນາະ. ໂດຍສະເພາະຜູ້ຍິງທີ່ມັກຈະໄດ້ເງິນນຳມັນລະ ເອົານັ້ນເອົານີ້ໃຫ້ມັນເບິ່ງນະ ເວລາມັນໂທວິດີໂອຄໍໄປນະເນາະ ຫວັງເອົາໄດ້ເງິນນຳມັນນະ. ທີ່ຈິງແລ້ວມັນບໍ່ແມ່ນນະ ບຸກຄົນອັນຕະລາຍເນາະ. ເວລາມັນລົມຜູ້ໃດແລ້ວນະ ມັນຈະແຄັບຈໍໄວ້ເນາະ ບັນທຶກໄວ້. ຖ້າພໍດີເຈົ້າເປັນເຫຍື່ອມັນແລ້ວ ບາດນີ້ ເຈົ້າລົງເອົານັ້ນເອົານີ້ໃຫ້ມັນເບິ່ງແລ້ວເນາະ ຖ້າເຈົ້າບໍ່ລົມມັນນີ້ ມັນຊິຂົ່ມຂູ່ຈະເອົາລົງເຟສປະຈານເຈົ້າເນາະ. ໂດຍສະເພາະໝູ່ຂອງເພື່ອນເຈົ້າຢູ່ໃນເຟສອີກນະ ມັນແອັດໄປຈົນເບິດທຸກຄົນ ເປັນອ້າຍເປັນນ້ອງ ຢູ່ໃນເພື່ອນເຟສເຈົ້າ ມັນຊິແອັດໄປຫາໝົດທຸກຄົນເລີຍເນາະ. ແອັດ ແອັດ ແອັດໄປເພື່ອຫຍັງ? ເພື່ອມັນຈະຂົ່ມຂູ່ເຈົ້າເນາະ ຂົ່ມຂູ່ໄປໃດ ມັນຈະປະຈານເຈົ້າເນາະ. ອັນນີ້ບຸກຄົນນີ້ອັນຕະລາຍທີ່ສຸດເນາະ ໃຫ້ທຸກຄົນລະວັງໄວ້ ບຸກຄົນແນວນີ້ນະ. ຢ່າໄປຫຼົງແອັດເອົາ ຖ້າເຫັນເພຈແບບນີ້ແຫຼະ ຂໍເປັນເພື່ອນແຫຼະ ຫ້າມທຸກຄົນກົດຮັບໂລດ ບລັອກຖິ້ມໂລດເນາະ ບຸກຄົນອັນຕະລາຍ. ເພາະວ່າເຂົາຢູ່ຕ່າງປະເທດພຸ້ນ ເຂົາສາມາດເຮັດໄດ້ທຸກຢ່າງ ເພາະວ່າເຮົາບໍ່ມີຄວາມສາມາດໄປເຮັດຫຍັງໃຫ້ເຂົາໄດ້ເນາະ. ຖ້າຜູ້ໃດເປັນເຫຍື່ອມາແລ້ວຕອນນີ້ ແຊັດມາປຶກສາຂ້ອຍກໍໄດ້ເນາະ ຂ້ອຍຊິບອກໃຫ້. ຖ້າມັນຈະຂົ່ມຂູ່ເອົາ ອັນນ່າ ຮູບລົງ ເອົາເຮັດຫຍັງລົງນະ ຂ້ອຍຊິບອກໃຫ້ເນາະ. ຂ້ອຍຊິບອກໃຫ້ວ່າມັນນີ້ຕັດຕໍ່ ຫຼືວ່າສ້າງ AI ຂຶ້ນມາເນາະ. ຂ້ອຍຊິບອກວິທີແກ້ໃຫ້ ຖ້າຜູ້ໃດຫຼົງເປັນເຫຍື່ອມັນຕອນນີ້ນະ. ຂ້ອຍວ່າຫຼາຍຄົນຫຼົງເປັນເຫຍື່ອມັນເນາະ ໂດຍສະເພາະຜູ້ຍິງເດີ ທີ່ໄປຫຼົງລົມມັນນີ້ເນາະ ບັກນີ້ເນາະ ມັນຄ່ອນຂ້າງຈະອັນຕະລາຍເນາະ ມັນຈະຂົ່ມຂູ່ເຈົ້າຢູ່ຫັ້ນບໍ່ແລ້ວບໍ່ທົ່ວເນາະ. ເຈົ້າກໍຢ້ານມັນລົງປະຈານບັດນີ້ແມ່ນບໍ່? ຢ້ານ ໂດຍສະເພາະຜູ້ຍິງທີ່ມີລູກມີຜົວແຮ່ງໜັກເນາະ ພວກເຈົ້າຢ້ານຜົວພວກເຈົ້າເຫັນນີ້ ພວກເຈົ້າຊິມີເລື່ອງມີລາວກັນອີກ ຂຶ້ນມາອີກບັດນີ້ເນາະ ແມ່ນບໍ່? ສະນັ້ນລະ ທາງທີ່ດີລະ ບລັອກມັນຊະເນາະ ຕັດຂາດມັນຊະຕອນນີ້ ຢ່າຫຼົງເປັນເຫຍື່ອມັນຕໍ່ໄປ. ຈັກໜ້ອຍມັນຊິໜັກໜາເຂົ້າໄປເລື້ອຍໆເນາະ. ສະນັ້ນລະ ທາງທີ່ດີລະບລັອກມັນຖິ້ມໂລດ. ຖ້າມັນເອົາຮູບເອົາຫຍັງລົງ ຂ້ອຍຊິແກ້ໃຫ້ເນາະ ວ່າມັນນີ້ສ້າງຈາກ AI ຫຼືວ່າມັນຕັດຕໍ່ຂຶ້ນມາເນາະ. ຢ່າຫຼົງເປັນເຫຍື່ອມັນອີກຕໍ່ໄປ ຂ້ອຍບອກຕົງໆເນາະ. ສຳລັບຜູ້ຊາຍຄົນນີ້ເດີ ຜູ້ໃດແອັດເປັນເພື່ອນລະ ມັນຊິແອັດຕໍ່ ຕໍ່ເພື່ອນຂອງເພື່ອນເຮົາອີກ ແອັດໄປຈົນວ່າມີແຕ່ເພື່ອນກັບເພື່ອນລະ ຄົນທີ່ຮູ້ຈັກເຮົາເປັນເພື່ອນກັນຢູ່ໃນເຟສບຸກຂອງເຮົານະ ມັນຊິແອັດເປັນເພື່ອນໝົດທຸກຄົນ ແລ້ວມັນຊິຂົ່ມຂູ່ເຮົາ. ຖ້າເຮົາຫຼົງເປັນເຫຍື່ອມັນຢູ່ເດ້ຊະເນາະ ຖ້າເຮົາຊິຕັດຂາດກັບມັນນະ ມັນຊິຢາກເອົາຮູບເຮົາໄປປະຈານໃຫ້ເພື່ອນຂອງເຈົ້າເຫັນ. ວ່າຊັ້ນຊະ ເຈົ້າກໍເລີຍຢ້ານກົວແບບນີ້ ກໍເລີຍຫຼົງເປັນເຫຍື່ອມັນຕໍ່ໄປເນາະ. ສະນັ້ນ ຝາກທຸກຄົນເດີ ໃຫ້ເຫັນແລ້ວກໍບລັອກຖິ້ມໂລດເນາະ ບຸກຄົນນີ້ ບຸກຄົນອັນຕະລາຍທີ່ສຸດເນາະ ເພາະວ່າເຂົາຢູ່ຕ່າງປະເທດເນາະ. ຖ້າຜູ້ໃດຮູ້ວ່າເຈົ້າໜ້າທີ່ຢູ່ປະເທດໃດຫັ້ນນະ ຖ້າຮູ້ຕິດຕໍ່ໃຫ້ໄປຈັບເລີຍເນາະ ແຕ່ວ່າຂ້ອຍບໍ່ຮູ້ເຮັດດອກ ຢູ່ຕ່າງປະເທດນະ ເຮົາບໍ່ມີຄວາມສາມາດເຮັດໄດ້ເນາະ ວ່າເຮົາຢູ່ລີເນາະ ຢູ່ລາວ. ສະນັ້ນຜູ້ໃດຫຼົງເປັນເຫຍື່ອມັນລະຕ້ອງລະວັງ ທາງທີ່ດີລະບລັອກມັນຖິ້ມໂລດ ມັນຊິເຮັດຫຍັງກໍເລື່ອງຂອງມັນເນາະ ບລັອກເບິດເລີຍ. ໝູ່ເພື່ອນອີ່ຫຍັງກໍບອກໂລດ ບໍ່ໃຫ້ແອັດເອົາ ບຸກຄົນນີ້ບຸກຄົນອັນຕະລາຍເນາະ ອັນຕະລາຍທີ່ສຸດເດີ. ຖ້າຜູ້ໃດບໍ່ຢາກເປັນເຫຍື່ອມັນລະ ໃຫ້ຕັດສິນໃຈຊະຕອນນີ້ເນາະ ຕັດສິນໃຈອອກໂລດ. ດຽວດົນໆໄປແຮ່ງຊິໜັກໜາເຂົ້າໄປເລື້ອຍໆ ມັນຊິຂົ່ມຂູ່ເຈົ້າຢູ່ຫັ້ນແຫຼະ ບໍ່ແລ້ວບໍ່ທົ່ວເນາະ. ສະນັ້ນ ຟ້າວຕັດສິນໃຈແຕ່ຕອນນີ້ ຍັງບໍ່ທັນສາຍ. ຖ້າຜູ້ໃດຫຼົງຜິດແລ້ວກະໃຫ້ອອກຊະເນາະ ທາງທີ່ດີລະອອກແຕ່ຕອນນີ້ເລີຍ ຕັດສິນໃຈອອກໄປເລີຍ. ຖ້າເຈົ້າເຮັດແນວນັ້ນແນວນີ້ຍັງບໍ່ແລ້ວ ດຽວເຈົ້າກໍມີຄວາມຜິດພາດ ຄອບຄົວເຈົ້າຊິຜິດຖຽງກັນຍ້ອນແນວນີ້ແຫຼະເນາະ. ຖ້າຜູ້ໃດຫຼົງເປັນເຫຍື່ອແລ້ວຕອນນີ້ລະຕັດສິນໃຈອອກຊະເນາະ. ຊິຂໍຝາກເຕືອນທຸກຄົນສ່ຳນີ້ແຫຼະ ຖ້າມັນແອັດເປັນເພື່ອນໄປນະ ຫ້າມຮັບເນາະ ບລັອກຖິ້ມໂລດເນາະ. ບຸກຄົນອັນຕະລາຍ ໂດຍສະເພາະຄົນຕ່າງປະເທດ ຜູ້ໃດກໍຢ່າ ຄັນພວກເຈົ້າບໍ່ຮູ້ຈັກນະ ຢ່າໄປຮັບເດັດຂາດເນາະ. ຢ່າຫວັງວ່າ ຫຼອກເອົາເງິນເຂົາດອກ ຢ່າຄິດເນາະ. ອັນນັ້ນລະເວນກຳ ພວກເຈົ້າຊິຢາກຫຼອກເອົາເງິນເຂົານະ ເວນກຳໃດ໋ ພວກເຈົ້າກຳລັງກໍ່ຂຶ້ນມາ ແລ້ວມັນກໍມີບັນຫາຢູ່ໃສ ໃນຄອບຄົວເຮົາພີ້ລະ ບໍ່ໄດ້ມີບັນຫາກັບມັນດອກ ຄອບຄົວເຮົາເອງມີບັນຫາເອງ ກໍຍ້ອນນີ້ແຫຼະ ກຳທີ່ເຮົາກຳລັງກໍ່ ຫວັງຊິຫຼອກເອົາເງິນມັນຫັ້ນນະ ໄດ້ບໍ່? ບາງຄົນກໍໄດ້ຫັ້ນແຫຼະເນາະ ແຕ່ສຸດທ້າຍກໍບໍ່ເຮັດຫຍັງດອກ ສຸດທ້າຍກໍເວນກຳກໍຕາມມາທັນເນາະ. ກະຄິດເບິ່ງດີໆເນາະ ກຳມັນຢູ່ກັບກຳດອກ ຄັນເຮົາບໍ່ໄປກໍ່ຂຶ້ນມາ ມັນກໍບໍ່ມີບັນຫາ ເວນກຳມັນມີອີ່ຫຼີ. ກໍຝາກເທົ່ານີ້ລະທຸກຄົນ.